ອສຸຂະພາບ ເມນູ ບໍ່ແມ່ນເພື່ອສຸຂະພາບ ເມນູບໍ່ຕຸ້ຍອີກແລ້ວ. ຊ່ວງນີ້ຮັກສາຄວາມຕຸ້ຍ ອັນ ຊຸບໜໍ່ໄມ້ສົ້ມ ນີ້ ໜໍ່ໄມ້ສົ້ມກັບທອດປາແຫ້ງ ປາແຫ້ງເນາະ ປາຂາວ ມີຂາຍເດີພີ່ນ້ອງເດີ ໃຜສົນໃຈສັ່ງໄດ້. ປາ ມີປາກັບຂຽດ ຂຽດນັ້ນ ກັບປານີ້ກະໄດ້ມາບໍ່ຫຼາຍພີ່ນ້ອງ ກະຊ່ວງນີ້ກະຄືຫັ້ນແຫຼະ ຝົນຕົກດຸກະຄືຕາກປາຕາກຂຽດກະຍາກໆແດ່ ມັນກະໄດ້ບໍ່ຫຼາຍພີ່ນ້ອງ ຂອງມີຈຳນວນຈຳກັດເນາະ. ແພັກລະ 100 ສາວພຽວກະຍັງບໍ່ທັນໄດ້ແພັກນະ ບໍ່ທັນມີແພັກເກດໃຫ້ເບິ່ງ. ອັນລະ ແພັກລະ 100 ຂຽດກະຄືກັນ ອັນ ໃຜສົນໃຈກະສັ່ງເຂົ້າມາໄດ້ພີ່ນ້ອງ ກະມີນີ້ແຫຼະ ແລ້ວກະຖ້າໃຜສົນໃຈແຈ່ວເນາະ ພວກອັນນ້ຳພິກແມງດາປາດຸກຍ່າງກະສັ່ງມາໄດ້ພີ່ນ້ອງ ຈະໄດ້ສົ່ງໄປພ້ອມໆກັນ. ເຮົາຂາຍໂຕນີ້ໄປກ່ອນ ພວກເນື້ອເຮົາກະງົດໄປກ່ອນເນາະ ກິນຂຽດກິນປາແຫ້ງນີ້ແຫຼະ ແຊບສຸດລະ ເອົາໄປທອດກັບຈຸກກັບແຈ່ວ ກັບແຈ່ວບອງ ກັບຕຳບັກຫຸ່ງ ແຊບສຸດ ຂຽດນີ້ແຮ່ງແຊບ. ອັນຊິທອດແຕ່ປາເນາະມື້ນີ້ ຂຽດມັນໄດ້ມາໜ້ອຍ ກິນປາ ຂຽດເອົາໄວ້ຂາຍ ມັນລາຄາແພງ ເຮົາໄດ້ມາກະໄດ້. ຫັ້ນແຫຼະ ຖ້າທ່ານໃດທີ່ເພິ່ນນັ້ນເຂົ້າມາໃໝ່ ເພິ່ນຢາກສັ່ງເນາະ ກະບໍ່ຮູ້ຈັກສັ່ງຊ່ອງທາງໃດ ດຽວສາວພຽວປັກໄອດີລາຍໄວ້ໃຕ້ຄອມເມັນເດີພີ່ນ້ອງເດີ ກະທຳການທັກເຂົ້າມາໄດ້ເລີຍ ວ່າເຮົາຢາກສັ່ງສິນຄ້າໂຕໃດເນາະ. ຫັ້ນແຫຼະ ອັນເຟສກະໄດ້ ຖ້າສະດວກທາງເຟສກະ ພຽວໆຄົນຕິດຄົວເນາະ ເຟສກະໄດ້ ຫັ້ນແຫຼະ ທັກເຂົ້າມາໄດ້ ລາຍກະໄດ້ ດຽວປັກໄອດີລາຍໄວ້ໃຫ້ເນາະ. ຊ່ອງທາງການຕິດຕໍ່ມີເກັບປາຍທາງ ແລະ ໂອນ ສະດວກແບບໃດກະໄດ້ເບິດເລີຍ. ເອົາໜໍ່ໄມ້ສົ້ມໄປລ້າງກ່ອນບາດນີ້. ມາ ເຮົາຊິຕົ້ມເລີຍເນາະໝໍ ໃສ່ນ້ຳຫຼາຍກະໂດດ. ພີ່ນ້ອງ ເອົາມາສົ້ມໝໍ້. ມັນຊິທອດປາເດີບັດນີ້ ມັນກະແດດສ່ອງ ຍ້າຍໄປທາງໃດກະແດດນີ້ ແລ້ວແຕ່ເພິ່ນປ່ຽນທິດປ່ຽນທາງໄປ ແຕ່ລະມື້ໄປ. ເຮັດແຕ່ກັບເຂົ້ານີ້ແຫຼະເນາະ. ຈັກຮ້ອງລະຮ້ອງອີນາຍຫ້ານັ້ນຊິວ່າແລ້ວເນາະ. ໄດ້ລະ. ໂອ້ຍເນາະ. ພິກຍາກປາແຫ້ງ. ສີປ່ຽນ. ພີ່ນ້ອງ ທອດຮຽບຮ້ອຍ ປາແຫ້ງຂອງເຮົາ ຈວດແລ້ວກໍຂຶ້ນໂລດ ເພິ່ນແຫ້ງເນາະ ທອດດົນໄໝ້. ມາ ເຮົາກໍຈະມາຕຳໜໍ່ໄມ້ສົ້ມເດີບັດນີ້ເດີ ເອົາງ່າຍໆ ແບບສະບັບອີເຈີຍເລີຍເນາະ ໃສ່ພິກປົ່ນ. ກັ້ນໃຈກ່ອນ ເຜັດເຂົ້າດັງ ຜົງອະລ່ອຍນົວ ຊອຍຜັກຫອມໃສ່ກ່ອນ ຜັກແພວຂ້ອຍກໍເຫຼືອງຕະແມະຢູ່ ໝົດປຸຍ ໃຫ້ໄດ້ຊື້ປຸຍອັນນັ້ນນະມາໃສ່ ປຸຍສູດ 15 ມັນຈະຂຽວປຶດຂຶ້ນເລີຍ ໃສ່ຂີ້ງົວມັນກໍບໍ່ທັນໃຈເທົ່າປຸຍເຄມີ. ຕຳຢູ່ພື້ນອີກລະ. ໃສ່ໜໍ່ໄມ້ສົ້ມເລີຍບັດນີ້ ແລະອາຫານພື້ນບ້ານຂອງແທ້ ຕ້ອງຕຳຢູ່ພື້ນ ຖືກັນເນາະພີ່ນ້ອງເນາະ ຄົວບ້ານໆເດ້ ແບບນີ້ລະ. ພີ່ນ້ອງ ໃສ່ປາແດກບັດນີ້ ຊິມດູ ເປັນແນວໃດ ເປະ ບໍ່ໄດ້ຍາກ ຄົນມັນເປະຢູ່ແລ້ວ. ປຸງເທື່ອດຽວຈົບ ແຊບອະລ່ອຍນົວ ນີ້ ແດງຈັ່ງແປ້ງ ໃສ່ພິກປົ່ນມາເລີຍ ສີມັນນີ້ ຖາມວ່າເຜັດບໍ່? ເຜັດຫັ້ນແຫຼ້ວ. ມາພີ່ນ້ອງ ຜັກກາດ ຜັກຂະເມັກ ຜັກແກງຂົມ ນີ້ລະ ຊ່ວງນີ້ອາຫານແບບເພື່ອສຸຂະພາບຂະໜາດ ແກງຂົມ ກິນກັບລາບເທົາ ລາບປາເນາະ. ມັນສຸດຍອດຈິງໆ ປາແຫ້ງ ນັ້ນລະ ກັບແກ້ມກໍໄດ້ ກັບເຂົ້າກໍດີ ທອດກັບຕຳບັກຫຸ່ງພີ່ນ້ອງ ກອບຂະໜາດ. ໃຜສົນໃຈກໍສັ່ງໄດ້ເດີພີ່ນ້ອງເດີ ຂອງມີຈຳນວນຈຳກັດເດີ ໝົດແລ້ວ ໝົດແລ້ວຕ້ອງໄດ້ຖ້າດົນ ເພາະວ່າຊ່ວງນີ້ໜ້າຝົນເນາະພີ່ນ້ອງເນາະ ຕາກຫຍັງກໍມັນແຫ້ງຍາກ ນັ້ນແຫຼະ ສັ່ງທາງລາຍ ດຽວຈະພຽວປັກໄອດີລາຍໄວ້ໃຫ້ໃຕ້ຄອມເມັນ ຫຼືທາງເຟສກໍໄດ້ ພຽວໆຄົນຕິດຄົວ ມີທັງເກັບປາຍທາງ ແລະໂອນ. ແມງໜີບມາ ມາເດີພີ່ນ້ອງ ກິນນຳກັນທຸກຄູ່ທຸກຄົນເລີຍ. ສຳລັບຄລິບນີ້ກໍຂໍຕົວລາໄປກ່ອນເນາະ ພົບກັນໃໝ່ຄລິບໜ້າ ສະບາຍດີ.